ເຈົ້າ ມື້ນີ້ສາວນ້ອຍກຳລັງຊິຕຳໜໍ່ໄມ້ເນາະ ຊິເຮັດສົ້ມ. ເມື່ອຄືນນີ້ຜົວແພງຂ້ອຍເພິ່ນໄປຕະຫຼາດເນາະ ໄປຕະຫຼາດມາເພິ່ນກໍໄດ້ໜໍ່ໄມ້ມາຫ້າຫົກໜໍ່ ເພິ່ນບອກວ່າ ເຮີ້ຍໆ ເຮັດສົ້ມໜໍ່ໄມ້ໃຫ້ຂ້ອຍກິນແດ່. ໂອ້ຍ ພໍແຕ່ຂ້ອຍບອກວ່າໄປຊື້ໜໍ່ໄມ້ມາ ເມື່ອຄືນນີ້ເພິ່ນກໍໄປຕະຫຼາດ ຊື້ໜໍ່ໄມ້ມາ ແມ່ກໍຈັດໃຫ້ແລ້ວແຫຼະ ສ່ຳສົ້ມໜໍ່ໄມ້ເນາະພີ່ນ້ອງເນາະ ບໍ່ໄດ້ຍາກຈັກດີ. ຂັ້ນຕອນແລກເຮົາກໍຕ້ອງເອົາໜໍ່ໄມ້ມາປອກເລີຍພີ່ນ້ອງເອີຍ. ເວົ້າເລື່ອງໜໍ່ໄມ້ນີ້ເນາະ ກໍເຮັດໄດ້ຫຼາຍເມນູເດ້ພີ່ນ້ອງ ກິນກໍແຊບໆ ເພາະວ່າຊ່ວງນີ້ກໍກິນໜໍ່ໄມ້ດຸ ເພາະວ່າໄປຕະຫຼາດກໍໜໍ່ໄມ້ຊ່ວງນີ້ກໍບໍ່ຄ່ອຍແພງປານໃດ ຊື້ໜໍ່ໄມ້ນີ້ມາກໍ 60 ບາດເນາະ ກໍໄດ້ຫົກໜໍ່. ອັນໃນຂະນະທີ່ປອກໜໍ່ໄມ້ຫັ້ນນະ ນ້ອງສາວເພິ່ນກໍເຮັດກິນນະ ຕົ້ມເຂົ້າປຽກນະ ເພິ່ນກໍເອົາມາໃຫ້ເອື້ອຍຊິມນະ ເປົ່າກ່ອນເດີເອື້ອຍ ວ່າຢ້ານອັນມັນລວກປາກຫັ້ນນະ. ເຮັດໄປນຳ ຊິມນຳ ຕົ້ມເຂົ້າປຽກໄປນຳເນາະພີ່ນ້ອງເອີຍ. ອັນເວົ້າພື້ນສົ້ມໜໍ່ໄມ້ນີ້ເນາະ ມີໃຜເຄີຍກິນບໍ່ເນາະ? ແຕ່ວ່າອັນແຟນສາວນ້ອຍ ຫຼືວ່າສາມີສາວນ້ອຍຫັ້ນນະ ເພິ່ນລະມັກສົ້ມໜໍ່ໄມ້ນີ້ນະ ແຕ່ກໍບໍ່ຄ່ອຍເຮັດໃຫ້ເພິ່ນກິນດຸດອກ ເພາະວ່າບໍ່ຄ່ອຍມີເວລາຫັ້ນນະພີ່ນ້ອງ. ອັນອີກຢ່າງກະ ຖ້າບໍ່ແມ່ນອັນຊ່ວງໜ້າຝົນນີ້ ໜໍ່ໄມ້ມັນກໍແພງເນາະ ຢູ່ແຖວກຸງເທບນີ້ຫັ້ນນະ. ກ່ອນຊິເຮັດອັນສົ້ມໜໍ່ໄມ້ຫັ້ນນະ ເຮົາຕ້ອງຕົ້ມໃຫ້ມັນຈືດເນາະ ເພື່ອບໍ່ໃຫ້ມັນຂົມ. ຖ້າສາວນ້ອຍຢູ່ບ້ານ ເສືອບໍ່ໄດ້ຍາກສ່ຳໜໍ່ໄມ້ນະພີ່ນ້ອງເອີຍ. ໄປຫາໜໍ່ໄມ້ນີ້ ສາວນ້ອຍຈະເອົາຕະດົງງາມໆ ຍາວໆ ໄດ້ເອົາມານະ ຈະໄດ້ເຜົາໄຟເນາະ. ຖ້າເຮົາເຮັດສົ້ມໜໍ່ໄມ້ນີ້ນະ ເຮົາເອົາໄປເຜົາໄຟນະ ມັນຊິອ່ອນໄດ໋. ແຕ່ວ່າຢູ່ພີ້ນະ ມີແຕ່ໜໍ່ໄມ້ ແບບເຮົາບໍ່ໄດ້ເຜົາໄຟເນາະ ມັນມີແຕ່ແກັສຫັ້ນນະ ມັນບໍ່ໄດ້ເຜົາຟືນຄືບ້ານເຮົາ. ສາວນ້ອຍກໍຊິໄດ້ເອົາມາພັກໆໆ ຫຼືວ່າຫຍ້ຳຄືໝາກຫຸ່ງນີ້ເນາະ ແລ້ວກໍເອົາມາສອຍໃຫ້ມັນເປັນຕ່ອນນ້ອຍໆ ພີ່ນ້ອງເອີຍ. ສອຍແລ້ວ ແລ້ວກໍເຮົາຈະໄດ້ນຳເອົາໄປຕົ້ມເນາະ. ຖ້າເຮົາຕົ້ມສຸກແລ້ວຫັ້ນນະ ເຮົາຈັ່ງນຳມາເຮັດສົ້ມໄດ້. ແຖວບ້ານເຈົ້າກໍເຄີຍເຮັດກິນຢູ່ບໍ່ເນາະ ສົ້ມໜໍ່ໄມ້ນີ້? ແຕ່ວ່າບ້ານສາວນ້ອຍນີ້ເຮັດກິນໄດ໋ ສົ້ມໜໍ່ໄມ້. ສົ້ມໜໍ່ໄມ້ນີ້ຕ່າງຈາກເມາະໜໍ່ໄມ້ເດ້ພີ່ນ້ອງເອີຍເນາະ. ເມາະໜໍ່ໄມ້ ຫຼືວ່າໝົກໜໍ່ໄມ້ນີ້ແມ່ນເພິ່ນໄດ້ໃສ່ເຂົ້າເບີເນາະ ແຕ່ວ່າອັນນີ້ບໍ່ເລີຍ. ສົ້ມໜໍ່ໄມ້ຂອງສາວນ້ອຍນີ້ຄືແບບວ່າເຮົາຕົ້ມເນາະ ຕົ້ມໃຫ້ມັນຈືດ. ຖ້າຕົ້ມມັນຈືດແລ້ວນັ້ນນະ ເຮົາກໍຈະເອົາຂຶ້ນມາແບບເຊາະນ້ຳເນາະ ຂຶ້ນໃຫ້ມັນຈະເດັດນ້ຳຫັ້ນນະພີ່ນ້ອງ. ຂຶ້ນມາໃຫ້ມັນຈະເດັດນ້ຳ ແລ້ວເຮົາກໍຊິໄດ້ເອົາໄປຕຳ. ເອົາໄປຕຳນີ້ ສ່ວນປະສົມນີ້ມັນຊິມີກະທຽມເນາະ. ນີ້ເດ້ ຕອນນີ້ສາວນ້ອຍກໍຕົ້ມໜໍ່ໄມ້ຢູ່. ອັນສ່ວນປະສົມຊິເວົ້າຕໍ່ເນາະ ສ່ວນປະສົມທີ່ເຮັດສົ້ມໜໍ່ໄມ້ນີ້ ມັນຊິມີກະທຽມເນາະ. ສາວນ້ອຍຊິໃສ່ກະທຽມ ແຕ່ວ່າອັນນີ້ກໍເປັນກະທຽມບົດຫັ້ນແຫຼະ ກໍໃສ່ຊິຫຼາຍໆແດ່ ເພາະວ່າສາວນ້ອຍມັກກະທຽມ. ຕອນນີ້ກໍແມ່ນໄດ້ເອົາໜໍ່ໄມ້ທີ່ແບບວ່າເຮົາເອົາຂຶ້ນມາຈາກນ້ຳມັນສະເດັດແລ້ວຫັ້ນນະ ໄດ້ເອົາລົງໄປໃນຄົກ ແລ້ວເຮົາກໍປຸງສ່ວນປະສົມ ກະໃສ່ທຸກຢ່າງທີ່ມັນແຊບແຫຼະເນາະພີ່ນ້ອງ ແຕ່ວ່າບໍ່ໄດ້ໃສ່ປາແດກເດີ. ແລ້ວກໍໃສ່ເຂົ້າໄປນຳ ແຕ່ວ່າຕອນນີ້ຫາສາວນ້ອຍກໍໄດ້ຕຳແລ້ວແຫຼະ. ຕຳໜໍ່ໄມ້ນີ້ກໍຕຳດົນເຕີບໄດ໋ ເພາະວ່າອັນໜໍ່ໄມ້ອັນນີ້ມັນເປັນໜໍ່ໄມ້ພັກ ຫຼືວ່າຈັກເອົາຫັ້ນເນາະພີ່ນ້ອງ ໃຫ້ມັນອັນອ່ອນນີ້. ຂ້ອຍເມື່ອຍຕຳ ແລ້ວກໍໃຫ້ສາມີເພິ່ນມາຕຳຊ່ອຍ ເພິ່ນວ່າ ເມື່ອຍບໍ່ ມາຊິຕຳຊ່ອຍ. ໂອ້ຍ ກໍໄດ້ທີ່ເຂົາເລີຍແຫຼະ. ຕອນນີ້ສາວນ້ອຍກໍໄດ້ຢູ່ໃນຂັ້ນຕອນຫໍ່ສົ້ມໜໍ່ໄມ້ແລ້ວພີ່ນ້ອງເອີຍ. ຖ້າຢູ່ບ້ານນີ້ຊິໄດ້ເອົາຕອງກ້ວຍນະມາຫໍ່ເນາະ. ຕອງກ້ວຍມາຫໍ່ນີ້ມັນຊິຫອມເດ້ພີ່ນ້ອງເອີຍ ເວລາມັນເປັນນີ້ເນາະ ນ້ຳມັນຊິຢາດ. ຖ້ານ້ຳມັນຢາດແລ້ວ ຫອມຫວນໆ ແລ້ວກໍສົ້ມພໍດີກິນແຫຼະ. ແຕ່ວ່າອັນນີ້ສາວນ້ອຍຊິໄດ້ຫໍ່ໃສ່ຖົງຢາງເດີ ໜ້າຕາກໍຊິເປັນແບບນີ້ແຫຼະ. ຫໍ່ໃສ່ຖົງຢາງກໍໄດ້ສີ່ຫໍ່ເນາະ ແລະສາວນ້ອຍກໍຊິຕັກໃສ່ກະປຸກນຳ ເພາະວ່າບໍ່ໄດ້ຫໍ່ໃສ່ຖົງຢາງຫຼາຍ. ສາມີສາວນ້ອຍເວົ້າໃສ່ກະປຸກນຳກໍໄດ້ເຮີ້ຍວ່າ ເຮັດຊິຫຼາຍໆແດ່ ພໍໄດ້ກິນຫຼາຍມື້.